ສະບາຍດີ, ມາພົບພໍ້ກັບຮັ່ງມີເປັນປະຈຳ. ໃນຄັ້ງນີ້ ຮັ່ງມີຈະມານຳສະເໜີໃຫ້ທ່ານໄດ້ຮູ້ຈັກກັບ ສິ່ງທີ່ຕ້ອງສຶກສາກ່ອນການລົງທຶນ. ກ່ອນອື່ນໝົດ, ນັກລົງທຶນຕ້ອງຮູ້ວ່າສິ່ງທີ່ຈະລົງທຶນແມ່ນຫຍັງ, ມີລັກສະນະສະເພາະຕົວແນວໃດ, ເຊິ່ງໃນນີ້ກໍຄືຫຸ້ນ ແລະ ການທີ່ລາຄາຫຸ້ນຂຶ້ນ ຫຼື ລົງ ແມ່ນຂຶ້ນກັບປັດໄຈຫຼາຍຢ່າງ. ນັກລົງທຶນຄວນສຶກສາໃຫ້ເລິກເຊິ່ງເຖິງຄວາມເປັນມາຂອງຫຸ້ນແຕ່ລະບໍລິສັດວ່າເຂົາເຈົ້າເຮັດທຸລະກິດກ່ຽວກັບຫຍັງ, ຮູ້ຈັກຄະນະຜູ້ບໍລິຫານ, ມີຜົນການດຳເນີນງານທີ່ຜ່ານມາເປັນແນວໃດ, ມີແຜນທຸລະກິດໃນອະນາຄົດແນວໃດ, ຈຸດອ່ອນ ແລະ ຈຸດແຂງຂອງທຸລະກິດເປັນຕົ້ນ. ພ້ອມດຽວກັນນັ້ນ, ນັກລົງທຶນຄວນສຶກສາເບິ່ງວ່າຕົນເອງເໝາະສົມກັບການລົງທຶນແບບໃດ, ລົງທຶນໄລຍະສັ້ນ, ປານກາງ ຫຼື ໄລຍະຍາວ, ມັກລົງທຶນແບບຫວັງເອົາເງິນປັນຜົນໄລຍະຍາວ ຫຼື ເກັງກຳໄລໃນໄລຍະສັ້ນ. ນອກຈາກນັ້ນແລ້ວ, ນັກລົງທຶນຄວນສຶກສາວ່າຈະໃຊ້ເຄື່ອງມືຊະນິດໃດ, ການວິເຄາະແບບໃດມາເປັນຕົວຊ່ວຍໃນການລົງທຶນ ຫຼື ມາເປັນຕົວຊ່ວຍໃນການຕັດສິນໃຈ, ເຊິ່ງສ່ວນໃຫຍ່ແລ້ວຈະມີຢູ່ສອງແບບ ຄື ແບບທີໜຶ່ງ ການວິເຄາະປັດໄຈພື້ນຖານ ເປັນການວິເຄາະທີ່ກຳນົດຂອບການລົງທຶນໃຫ້ແຄບລົງ ໂດຍເລີ່ມຈາກການວິເຄາະພາບລວມເສດຖະກິດ ລົງມາສູ່ອຸດສາຫະກຳ ຈົນເຖິງການວິເຄາະບໍລິສັດ. ນີ້ແມ່ນແຜນວາດການວິເຄາະປັດໄຈພື້ນຖານ. ເຮົາຈະເຫັນໄດ້ວ່າການວິເຄາະຮູບແບບດັ່ງກ່າວ ແມ່ນຈະເລີ່ມຈາກການວິເຄາະເສດຖະກິດ, ກວດເບິ່ງຜົນກະທົບທີ່ມີຕໍ່ອຸດສາຫະກຳ, ເຊິ່ງເປັນການພິຈາລະນາສະພາບທາງດ້ານເສດຖະກິດໃນປັດຈຸບັນ ແລະ ແນວໂນ້ມໃນອະນາຄົດວ່າເປັນແນວໃດ, ຈະສົ່ງຜົນຕໍ່ອຸດສາຫະກຳແຕ່ລະປະເພດຄືແນວໃດ. ຫຼັງຈາກນັ້ນກໍກ້າວເຂົ້າສູ່ການວິເຄາະອຸດສາຫະກຳ, ເລືອກອຸດສາຫະກຳທີ່ໜ້າສົນໃຈ, ເຊິ່ງເປັນການພິຈາລະນາສະພາບທາງດ້ານອຸດສາຫະກຳ ເພື່ອກວດເບິ່ງວ່າອຸດສາຫະກຳໃດມີຄວາມໜ້າສົນໃຈລົງທຶນແດ່ໃນພາວະເສດຖະກິດນັ້ນໆ ແລະ ອຸດສາຫະກຳໃດຢູ່ໃນວົງຈອນຊີວິດຊ່ວງໃດ ແລະ ມີການແຂ່ງຂັນໜ້ອຍຫຼາຍສ່ຳໃດ ເພື່ອທີ່ຈະຕັດສິນໃຈເລືອກລົງທຶນ. ສຸດທ້າຍ ຈຶ່ງເປັນການວິເຄາະບໍລິສັດ, ຄົ້ນຫາບໍລິສັດທີ່ໜ້າສົນໃຈລົງທຶນ, ເຊິ່ງເປັນການພິຈາລະນາວ່າບໍລິສັດໃດໜ້າສົນໃຈລົງທຶນ ໂດຍເບິ່ງຈາກລັກສະນະ ແລະ ຮູບແບບການດຳເນີນທຸລະກິດ, ຄວາມສາມາດໃນການແຂ່ງຂັນ ແລະ ປະສິດທິພາບໃນການສ້າງກຳໄລ, ທີມຜູ້ບໍລິຫານ ແລະ ບຸກຄະລາກອນ, ລວມເຖິງຜົນປະກອບການ ແລະ ສະຖານະການທາງດ້ານການເງິນຂອງທຸລະກິດວ່າມີແນວໂນ້ມເປັນແນວໃດ, ມີໂອກາດທີ່ການລົງທຶນຈະສ້າງຜົນກຳໄລ. ແບບທີສອງ ການວິເຄາະທາງດ້ານເຕັກນິກ ເປັນການຕິດຕາມການເຄື່ອນໄຫວຂອງລາຄາຫຸ້ນນັ້ນໆ ຜ່ານເສັ້ນສະແດງ, ເຂົ້າໃຈແນວໂນ້ມຂອງລາຄາ, ເຂົ້າໃຈຮູບແບບຂອງລາຄາ ເພື່ອປະກອບການຕັດສິນໃຈໃນການຊື້ຂາຍໃຫ້ຖືກຈັງຫວະ. ທັງໝົດທີ່ກ່າວມານັ້ນ ເປັນພຽງສ່ວນໜຶ່ງທີ່ຄັດມາຈາກປຶ້ມ ເປີດໂລກແຫ່ງການລົງທຶນ ຕອນ ຮູ້ຈັກການລົງທຶນໃນຫຸ້ນ. ສຳລັບທ່ານໃດທີ່ຕ້ອງການລາຍລະອຽດກ່ຽວກັບການລົງທຶນໃນຫຸ້ນ, ສາມາດອ່ານເພີ່ມຕື່ມໄດ້ໃນປຶ້ມດັ່ງກ່າວ. ແລ້ວພົບກັບຮັ່ງມີໄດ້ໃໝ່ໃນຕອນຕໍ່ໄປ. ຂໍຂອບໃຈ.